ຊິບໍ່ໄດ້ເວົ້າແລ້ວ ໄປປັບໄປແປງມັນຕັ້ງບັກດົນໆຈັ່ງໄດ້ ຕັ້ງເກືອບ 10 ນາທີພຸ້ນແຫຼະ. ແລ້ວກໍມາປັບຈໍທີວີໃໝ່ອີກ ມັນເລີຍມີບັນຫາເນາະ. ແຕ່ແນວໃດກໍຕາມໄດ້ເວົ້າອອກມາແລ້ວ ໄດ້ອອກມາຂ່າວ. ດັ່ງນັ້ນມື້ນີ້ນະ ຂ້າພະເຈົ້າຢາກໃຫ້ທ່ານຄິດວ່າ ບັກທອງລຸນມາຢູ່ໃນອຳນາດ 50 ປີ ມັນທຳໃຫ້ປະເທດເສຍຫາຍໜັກ ພີ່ນ້ອງເອີຍ. ບໍ່ເພັດ ບໍ່ຄຳ ບໍ່ທຸກສິ່ງທຸກຢ່າງ ປ່າໄມ້ເບິດເລີຍ ຫົວໂລ້ນປານຕາເວັນ. ໃນລະບອບການປົກຄອງຂອງບັກທອງລຸນ ໂທດບັກທອງລຸນນີ້ແຫຼະ ຕາຍໄປກໍມຶງຕາຍ ບໍ່ໄດ້ຜຸດໄດ້ເກີດ ຕາຍໄປມຶງຕົກນະລົກ ຕາຍໄປກໍມຶງທຸກມຶງຍາກ ມຶງລຳບາກກາກກຳ ມຶງເປັນເວນເປັນກຳ ເຈັດຊົ່ວໂຄດຄອບຄົວຂອງມຶງ ບັກທອງລຸນ ຖ້າມຶງບໍ່ສາລະພາບຕອນນີ້. ບັກສອນໄຊຄືກັນ ໃຫ້ມຶງຕາຍຕົກນະລົກໝົກໄໝ້ເດີ ໃຫ້ມຶງເປັນເວນເປັນກຳ ກູສາບກູແຊ່ງໄວ້ແປດຊົ່ວໂຄດ ບັກສອນໄຊນີ້ ເພາະວ່າພໍ່ມັນເປັນເວນເປັນກຳ ບັກຄຳໄຕ ບັກແກ້ວຫົວຂອດ ບັກເກີບຕີນລົດ. ມຶງເຂົ້າມາ ມຶງຂາຍປະເທດດ້ວຍຄວາມລ່ຳລວຍ ຂາຍປະເທດກິນ. ປະຊາຊົນລາວຟັງຕອນໃດ ຍິນຕອນໃດ ກໍໃຫ້ເອົາໄປເຜີຍແຜ່ກັນ ໄປເວົ້າຕໍ່ໄປ. ຄອບຄົວບັກຄຳໄຕຂາຍຊາດ ທໍລະຍົດ ທໍລະລາດ ພີ່ນ້ອງ ເປັນຜີຫາຊາຕານຄອງເມືອງ ພີ່ນ້ອງ. ປາກມັນແດງໃຈວາຍ ບັກຄຳໄຕ ຕາຍໄປບ່ອນໃດກໍຢຽບປາກຢຽບແຂ້ວມັນ ຢຽບກະໂຫຼກຫົວມັນ ພີ່ນ້ອງ. ໄປຢຽບກະໂຫຼກຫົວມັນເດີ ຍ່ຽວໃສ່ກະໂຫຼກຫົວບັກຄຳໄຕ ພີ່ນ້ອງ. ບ່ອນໃດກະໂຫຼກຫົວບັກຄຳໄຕຢູ່ ຍ່ຽວໃສ່ໂລດ. ຍ່ຽວໃສ່ແລ້ວຍັງບໍ່ແລ້ວ ເອົາຂີ້ທາຫົວມັນໂລດ. ພວກນີ້ນະ ເຮົາບໍ່ນັບຖືມັນເດັດຂາດ. ປະກາດວ່າບັກຄຳໄຕ ບັກໄກສອນ ບັກໜູຮັກ ບັກໃດຊິນັບຖື ໃຫ້ມັນຕາຍດັບຕາຍວາຍ ບັກໃດນັບຖືນັ້ນ ໃຫ້ມັນຕາຍເຈັດຊົ່ວໂຄດ ແປດຊົ່ວໂຄດ ພີ່ນ້ອງ. ບັກໃດໄປຍົກຍໍປໍປັ້ນແກວພວກນີ້ຂຶ້ນມາ ມັນຊິວ່າທ່ານໄກສອນບໍ ກູກໍບໍ່ນັບຖື. ມຶງຕາຍໄປກໍມຶງໄປເຝົ້າບັກໄກສອນໂລດ. ໃຫ້ມຶງໄປເຝົ້າບັກໄກສອນ ມຶງນັບຖືນັ້ນ ມຶງນັບຖືຫຼາຍໄປໂລດ. ມຶງບໍ່ຕ້ອງມາຕົວະ ມຶງບໍ່ຕ້ອງມາຫຼອກ ມຶງບໍ່ຕ້ອງມາຍົວະ ມຶງບໍ່ຕ້ອງມາເຍົ້າ. ກູຮູ້ເບິດຕັບໄຕໄສ້ພຸງຂອງສູ ຄວາມຊົ່ວຂອງສູ ກູຮູ້ເບິດ ກູເຫັນກັບຕາ ພີ່ນ້ອງ. ຂໍໂທດເດີພີ່ນ້ອງເດີ ຂ້າພະເຈົ້າເວົ້າກູ ເວົ້າກັນກັບພວກໂຈນ ພາສາໂຈນ ອັນນີ້ພາສາຕອບໂຈນ. ຂ້າພະເຈົ້າຢູ່ສັງເກດແຕ່ 1975 ຈົນເຖິງປີ 1980 ຕາຂ້າພະເຈົ້າເຫັນເບິດທັງສອງໜ່ວຍ, ຫູຂ້າພະເຈົ້າມີສອງຫູ, ສະໝອງຂອງຂ້າພະເຈົ້າເຕັມໜ່ວຍນີ້ ໄດ້ຟັງ ໄດ້ເຫັນ ໄດ້ສັງເກດເບິດຄວາມຜິດພາດ ຄວາມປ່າເຖື່ອນ ການກະທຳຕໍ່ລາວ ຕໍ່ລາວນີ້ ແມ່ນຍ້ອນການຊັກໃຍຈາກແກວຫົວຂອດ, ຍ້ອນການຊັກໃຍຈາກຈີນ, ຍ້ອນການຊັກໃຍຈາກໂຊວຽດ ພີ່ນ້ອງ. ລັດທິອຸບາດຄອມມິວນິດນີ້ ມັນໄດ້ເຮັດເຂັ່ນຂ້າຄົນລາວຢ່າງແທ້ຈິງ. ປະຫວັດສາດຢັ້ງຢືນໄວ້ໄດ້ແນ່ນອນ, ໂລກເຂົາບັນທຶກໄວ້ແນ່ນອນ ພີ່ນ້ອງ. ແລ້ວຄົນລາວນີ້ ຈະຍອມຮັບຄວາມຈິງຫຼືບໍ່? ເຈົ້າສາມາດຍອມຮັບຄວາມຈິງໄດ້ບໍ່? ຫຼືວ່າເຈົ້າຊິຕົວະໂຕເອງຕໍ່ໄປ? ຜູ້ໃດຕົວະໂຕເອງຕໍ່ໄປ, ຂ້າພະເຈົ້າສາບແຊ່ງໃຫ້ມັນຕາຍເຈັດຊົ່ວໂຄດ, ໃຫ້ມັນທໍລະມານເຈັດຊົ່ວໂຄດ. ຜູ້ໃດຮັບຄວາມບິດເບືອນນີ້ນະ, ຖ້າຜູ້ໃດຮັບຄວາມຈິງ, ໃຫ້ມັນໄດ້ຂຶ້ນສະຫວັນເຈັດຊົ່ວຊັ້ນ. ພີ່ນ້ອງ, ໃຫ້ມັນຮັ່ງ, ໃຫ້ມັນຈະເລີນ, ໃຫ້ມັນມີ. ນີ້ ອັນນີ້ແມ່ນອາວຸດ, ຂ້າພະເຈົ້າເຮັດແມ່ນອາວຸດ, ດ່ານີ້ແມ່ນອາວຸດ, ສາບແຊ່ງກໍແມ່ນອາວຸດ, ແມ່ນຈິດຕະວິທະຍາ, ແມ່ນອາວຸດ ພີ່ນ້ອງ. ບໍ່ແມ່ນຄຳຊົມ, ບໍ່ແມ່ນຄຳເຄັມ, ບໍ່ແມ່ນຄຳຄຽດ, ບໍ່ແມ່ນຄຳຫຍັງເບິດ. ຂ້າພະເຈົ້າເປີດເຜີຍອອກມາແບບນີ້. ຄົນຊົ່ວສົມຄວນປະນາມ, ຄົນດີສົມຄວນຍ້ອງຍໍ, ຄົນເສຍສະຫຼະສົມຄວນນັບຖື, ຄົນມີສັດຈະວາຈາ, ຄົນມີສິນມີທຳສົມຄວນເຄົາລົບ. ຄົນຕົວະສົມຄວນປະນາມ, ຄົນຂີ້ລັກສົມຄວນຈັບເຂົ້າຄຸກ. ນີ້ ອັນນີ້ຄືຫຼັກການ, ອັນນີ້ຄືໂລກທີ່ພັດທະນາແລ້ວ. ແຕ່ພວກບໍ່ພັດທະນາ, ພວກລ້າຫຼັງ ມັນຈະເອົາແບບຜິດ, ມັນຈະເອົາແບບຕົງກັນຂ້າມ, ມັນຈະເອົາແບບບໍ່ມີສິນມີທຳ. ຖ້າມັນນຸ່ງຜ້າເຫຼືອງຄືຂ້າພະເຈົ້າເວົ້ານະ, ບັກຫົວໂລ້ນ, ມັນນຸ່ງຜ້າເຫຼືອງປອມ, ມັນບໍ່ມີສິນມີທຳ, ມັນຊິມາສອນເຮົາ. ຂ້າພະເຈົ້າອາຍຸ 70 ກວ່າແລ້ວ, ຊິໃຫ້ບັກຫົວໂລ້ນປອມນີ້ມາສອນຫວາ? ຊິໃຫ້ບັກຫົວໂລ້ນປອມມາຕົວະຫວາ ຄືຢູ່ຝຣັ່ງເສດນັ້ນນະ? ຖາມແດ່. ຂ້າພະເຈົ້າດ່າອີກມື້ທີສອງເດີ, ບັກພະສະຫວັດ ວິໄນທອນ, ບັກຜີປອບ, ມຶງຟັງໄວ້. ຄູບາອົງໃດທີ່ບໍ່ຢາກເປັນຄືບັກຜີປອບ, ສະຫວັດ ວິໄລທອນນະ ຟັງເອົາໄວ້ ຄູບາອົງໃດບໍ່ຢາກເປັນນະ ຖ້າຊັ້ນມຶງຖືກດ່າເບິດ. ກູຊິດ່າຈົນວ່າມຶງຕາຍພຸ້ນແຫຼະ. ຖ້າມຶງບໍ່ຕາຍ ກູຕາຍກ່ອນ, ມຶງບໍ່ຕາຍກ່ອນ ກູຕາຍກ່ອນ. ເທົ່ານັ້ນ ໃຫ້ຄິດເອົາຄຳດ່ານີ້ນະ. ເປັນຫຍັງຈັ່ງເວົ້າຈັ່ງຊັ້ນພີ່ນ້ອງ? ຄົນບໍ່ດີ ເຮົາຊິມາຍົກຍໍປໍປັ້ນມັນຫຍັງ? ຄົນແຊກແຊງ ຄົນເຈດຕະນາທຳລາຍຊາດ ທຳລາຍບ້ານໃນເມືອງນະ ເຫັນບໍ່? ນັ້ນລະພະປອມນັ້ນ ໂຟເດຍ ເອົາຜ້າເຫຼືອງຄຸມຫົວໄວ້ ແຕ່ມາບ່ອນໃສ່ການເມືອງ ມາແຕກແຍກ ມາສ້າງຄວາມແຕກແຍກ ມາທຳລາຍກຽດສັກສີຄົນລາວນອກ ໃຫ້ມັນຕາຍເຈັດຊົ່ວໂຄດ ນອນໄປມັນໄຫຼຕາຍ ບັກພະວິໄລທອນນີ້ນະ ໃຫ້ມັນຕາຍແບບບໍ່ໄດ້ກິນເຂົ້າເຈືອແຈກພຸ້ນ. ຕາຍແລ້ວກໍຢ່າແຈກເຂົ້າໃຫ້ມັນເດີ ຕາຍແລ້ວກໍຢ່າເຜົາມັນເດີ ເອົາໄປຖິ້ມລົງນ້ຳ ແມ່ນ້ຳແຊນພຸ້ນ. ບັກນີ້ນະ ບັກໃດຢາກນົບຢາກໄຫວ້ ມັນຈະເປັນຄືກັນ ໃຫ້ມັນໄປໂລດ. ບັກໃດຢາກນັບຖືນະ ໃຫ້ມຶງໄປໂລດ ມຶງຂົນຂວາຍ ມຶງໄປໂລດ. ບັກໃດຍົກຍໍປໍປັ້ນພະສະຫວັດ ວິໄລທອນນີ້ ສາບແຊ່ງມັນຕາຍນຳກັນພີ່ນ້ອງ ເປັນສັດຕູ ເປັນປໍລະປັກກັນໂລດ. ມຶງຟັງເອົາໄວ້ ບັກພະປອມ. ນີ້ລະພີ່ນ້ອງ ຖ້າຂ້າພະເຈົ້າຢູ່ເມືອງຝຣັ່ງນະ ຟ້ອງກັນໂລດພີ່ນ້ອງ ຟ້ອງມັນໂລດ. ມັນບໍ່ມີສິນມີທຳ ມັນຂວ້ຳບາດພີ່ນ້ອງ ມັນຕົວະປະຊາຊົນ ມັນຫຼອກລວງປະຊາຊົນ. ອັນນີ້ແມ່ນຫຼອກລວງ ເອົາສາສະໜາມາບັງໜ້າຫຼອກລວງ. ຜູ້ໃດເອົາສາສະໜາບັງໜ້າຫຼອກລວງ ຕົວະຕົ້ມຕຸນເງິນຄົນ ກໍເລັກເງິນຄົນແບບບໍ່ຖືກຕ້ອງນີ້ນະ ມຶງເຈີໂລດ ມຶງເຈີໂລດ ພີ່ນ້ອງ. ໃນບ້ານນີ້ເຂົາເຈົ້າປົກປ້ອງຄົນໃດ ເງິນລັດຖະບານໃຫ້ 900 ໄປຫຼອກເອົາເງິນຜູ້ເຖົ້າໄປຈົນໝົດ ຈົນບໍ່ມີກິນນັ້ນ ລະວັງເຈົ້ານະ. ເຈົ້າລະວັງໂລດ ເຈົ້າຊິໃຊ້ຄຳຫວານ ຊິໃຊ້ຄຳດີ ເຈົ້າຊິໃຊ້ຄວາມຍົວະຫຼອກລວງ ເຈົ້າລະວັງຕິດຄຸກ. ພະກໍຕິດຄຸກໄດ້ພີ່ນ້ອງ ບໍ່ແມ່ນວ່າຜ້າເຫຼືອງແລ້ວຊິບໍ່ໄດ້ຕິດຄຸກເດ້. ເອົາສາສະໜາມາຕົວະ ເອົາສາສະໜາມາ ພວກເຊັກກໍໄດ້ຕົວະ. ບາດເຂົາເຮັດ ເຂົາກວາດລ້າງຕົວເຊັກນະ ເຫັນບໍ່? ເຂົາກວາດລ້າງໄດ໋. ອັນນີ້ແຫຼະພີ່ນ້ອງ ສາສະໜານັ້ນບໍ່ໄດ້ຢູ່ແຕ່ນຳເງິນເດີ. ສາສະໜານັ້ນຢູ່ນຳສິນ ນຳທຳ ນຳສັດຈະວາຈາ ຢູ່ໃນຄຸນນະທຳ ຢູ່ໃນຄວາມຍຸຕິທຳ ຢູ່ໃນລະບຽບວິໄນ. ດັ່ງນັ້ນ ພະທີ່ວ່າສວຍໂອກາດຈອມປອມນີ້ນະ ຢ່າເຄົາລົບມັນເດັດຂາດ. ນີ້ ແລະ ພໍທ່ານຈື່ແລ້ວຕິບາດ ແລະ ພວກທີ່ພະທີ່ເປັນຄົນ ພະອົງດີນັ້ນນະ ພະດີກໍຕ້ອງປະຕິບັດດີຕໍ່ໄປ ຈະໄດ້ຮັບການນ້ອມນອບເຄົາລົບ ກໍຈະໄດ້ໂດຍຂະນ້ອຍ ຈະໄດ້ສາທຸ ເຫັນບໍ່ລະ? ພະບໍ່ດີກໍປະຕິບັດຕໍ່ໄປ ຢາກເຮັດບໍ່ດີ ບໍ່ຍາກ ຢາກເຮັດບໍ່ດີກໍໄປໂລດ ໄປກອດຜູ້ສາວ ໄປຫຼິ້ນກາຊິໂນ ກິນເຫຼົ້າ ເອົາແມ ເຂົາບໍ່ຖືກດ່າໂລດນະ ຖືກປະນາມໂລດ. ພະພາກລັດແມ່ນບໍ່? ພະການເມືອງແມ່ນບໍ່ລະ? ພະສວຍໃຊ້ແມ່ນບໍ່ລະ? ພະຖືປືນສັ້ນແມ່ນບໍ່ລະ? ນັ້ນ ດັ່ງນັ້ນຢູ່ໃນເມືອງລາວເປັນຫຍັງພະຈັ່ງຖືປືນສັ້ນ? ມັນຢ້ານຕາຍຫວາ? ມັນມີສັດຕູຫວາ? ພະພຸດທະເຈົ້າຖືປືນສັ້ນບໍ່ພວກເຈົ້າ? ຖາມແດ່. ພະພຸດທະເຈົ້າມີປືນບໍ່? ເປັນຫຍັງພະເມືອງລາວຈະມີປືນ? ພະພັກແລະລັດ. ດັ່ງນັ້ນເຮົາຕ້ອງປະນາມຊີ້ໜ້າພະພັກແລະລັດບາດນີ້. ພະວິໄນທອນ ພະສະຫວັດ ວິໄນທອນ ພະພັກແລະລັດ ພີ່ນ້ອງຟັງຄັກໆ. ພະໃບຍ້ອງຍໍ ພວກເອົາໃບຍ້ອງຍໍນີ້ ເອົາບໍ່ມາບໍ່? ບໍ່ມາໃຫ້ອີກບໍ່ ໃບຍ້ອງຍໍນີ້? ມາ. ມີພະວັດໃດຊິໄປຮັບໃບຍ້ອງຍໍນີ້? ຍັງພະວັດເທບບັນດົນບໍ່ກ້າໄປຮັບໃບຍ້ອງຍໍໃດ. ຂ້າພະເຈົ້າບໍ່ເຫັນຍາທ່ານຄຳມູນໄປຮັບໃບຍ້ອງຍໍນີ້. ມື້ໃດຊິໄປຮັບ? ບໍ່ໄດ້ຮັບເດ້. ແຕ່ມີພະບາງວັດໄປຮັບແລ້ວໃບຍ້ອງຍໍນະ. ທູດມາກໍໄປແລ້ວ ໄປສະຫວາມິພັກແລ້ວ ພະບາງວັດນັ້ນ. ຂ້າພະເຈົ້າຮູ້ຢູ່ ແຕ່ບໍ່ທັນເຖິງເວລາເວົ້າເດີ ພະອົງນັ້ນນະ. ພະອົງເຕັ້ນແຮ້ງເຕັ້ນກາໄປຮັບໃບຍ້ອງຍໍນະ ລະວັງເອົາໄວ້. ໃຫ້ລະວັງເອົາໄວ້ ພະອົງນັ້ນນະ ພະຫຼອກເງິນຄົນນີ້ນະ ພະເອົາເງິນໄປກິນດອກເບ້ຍນີ້ນະ ພະເອົາເງິນໄປຊື້ຫຸ້ນໄປຫຼິ້ນຫວຍນີ້ນະ ຖືກບໍ່? ຢູ່ເມືອງໄທເຂົາຈັບເຂົ້າຄຸກ ພະໃຫຍ່ກໍເຂົ້າ ພະນ້ອຍກໍເຂົ້າເດ້. ເມືອງໄທນີ້ພະອົງນ້ອຍກໍເຂົ້າ ພະອົງໃຫຍ່ກໍເຂົ້າ ພະຫຼິ້ນຫຸ້ນນີ້ຕິດຄຸກແນ່ນອນເດີ. ຂ້າພະເຈົ້າຖາມລັດຖະບານການາດາແລ້ວ ຫຼິ້ນຫຸ້ນຫຼິ້ນຫວຍ ຕິດຄຸກເດີ ຕິດຄຸກເດີ. ແປວ່າພະປອມ ພະຫຼອກ ພະສວຍໂອກາດ ກິນເງິນແວວແຟ ກິນເງິນແອດໂຊຊຽນ ແລະໄປນັ່ງກິນເງິນຟຣີ ແລະບໍ່ໄດ້ເດກລາຣາຊົງຫັ້ນນະ. ລະວັງໄວ້ ອັນນີ້ເຕືອນສະຕິ ຄັນບໍ່ຢາກກໍຢຸດຊະ ຄັນບໍ່ຢາກກໍຢຸດຊະ. ເດີ ຢ່າເອົາປຽບປະຊາຊົນເດີ ຢ່າເອົາປຽບຊາວພຸດເດີ ລະວັງເດ້. ຢ່າຊິຄຳວ່າບໍ່ຮູ້ເດີ ຮູ້ເບິດ ຮູ້ເບິດ ໃສ່ມັນທຸກຄົດທຸກໂຂ ຮູ້ເບິດການມາການໄປຂອງມັນ ຮູ້ການປະພຶດ ຮູ້ການກະທຳ ຮູ້ພຶດຕິກຳເບິດແຫຼະ. ພະບໍ່ໄດ້ເດກລາຣາຊົງເດເຣເວນີ ພະອາບິຊິບ ພະສວຍໂອກາດ ພະກິນຕັບກິນໄຕລັດຖະບານ ພະຫຼອກລວງປະຊາຊົນ ເຂົາປົກປ້ອງເດ້. ສະບາຍດີນ້ອງທະນະພອນ ເຂົາປົກປ້ອງເບິດ ເຂົາບໍ່ໃຫ້ເຮັດແນວນີ້ນະ. ດັ່ງນັ້ນຈຳເປັນຕ້ອງໄດ້ເວົ້າ ຖ້າເຮົາບໍ່ເວົ້າ ເຂົາສວຍໂອກາດ ເຂົາຕົວະ ເຂົາຕົ້ມ ເຂົາຕຸນ ເຮົາຕ້ອງປະນາມມັນ. ຢູ່ເມືອງໄທເຂົາກໍປາບ ເຂົາປາບພະຂີ້ຕົວະ. ໄດ້ເງິນເປັນລ້ານຊື້ລົດ ເອົາສີກາກອບ ຕາຍຍ້ອນສີກາກອບ. ອັນນີ້ຊິຕາຍຍ້ອນຫຍັງ? ຕາຍຍ້ອນຫຍັງ? ອັນນີ້ຕາຍຍ້ອນການເມືອງ ຕາຍຍ້ອນຮັບໃຊ້ພັກລັດ. ອັນນີ້ນະ ຟັງເດີ ຟັງໃຫ້ຈົບ ແລະມາຟັງໃຫ້ຈົບ. ຂ້າພະເຈົ້າເວົ້າໄປນີ້ ມັນມີເບິດ. ດຽວນີ້ສັງຄົມລາວກຳລັງຖືກຕົ້ມຕຸນ. ແມ່ຕູ້ມີເງິນ 900 ຫຼຽນຕໍ່ເດືອນ ຖືກພະຕົ້ມຕຸນ ຖືກພະຍົວະ ຍົວະວ່າແມ່ຕູ້ຊິໄດ້ຂຶ້ນສະຫວັນ. ແມ່ຕູ້ເອົາເງິນໃຫ້ເບິດ ມີເທົ່າໃດໃຫ້ເບິດ. ເບິດແລ້ວຍັງບໍ່ແລ້ວໃດ໋ ຍັງໄປເອົານຳລູກມາໃຫ້ອີກໃດ໋. ແມ່ຕູ້ຢ້ານບໍ່ໄດ້ຂຶ້ນສະຫວັນ ເອົານຳລູກອີກໃດ໋ ມາໃຫ້ໃດ໋ ເອົາມາໃຫ້ຄູບາຂີ້ຕົວະຫັ້ນນະ. ຟັງໄວ້ ຜູ້ເປັນພະກໍໄດ້ ຟັງໄວ້ ຜູ້ເປັນໂຍມກໍໄດ້. ຄັນຜູ້ໃດຖືກແບບນີ້ນະ ໃຫ້ໜາວຮ້ອນໆ ຮ້ອນໆໜາວໆໄວ້ໂລດເດີ ໃຫ້ຮ້ອນໆໜາວໆໄວ້ໂລດ. ບ້ານນີ້ນະກົດໝາຍແທ້ໆ. La loi, c'est la loi. Les droits, ce sont des droits. La protection des consommateurs, la protection civile. ຟັງຄັກໆເດ້ ຟັງຄັກໆເດີ. ກົດໝາຍເຂົາປົກປ້ອງປະຊາຊົນ. ເຂົາ 70-80 ແລ້ວ ເຂົາຫຼົງທີບແລ້ວ ເຈົ້າໄປຕົວະເຂົາ ເຈົ້າໄປຫຼອກເຂົາ ວ່າຖ້າໄດ້ເງິນມາໃຫ້ທັງໝົດ ອີກຂຶ້ນສະຫວັນນັ້ນນະ. ເຂົາກໍຫຼົງໃຫ້ເຈົ້າ ເພາະເຂົາວ່າເຂົາຊິຂຶ້ນສະຫວັນກ່ອນຕາຍ. ອັນນັ້ນແຫຼະ ເຈົ້າ ທາງຂຶ້ນຄຸກຂອງເຈົ້າມັນໄປງ່າຍເດ້. ຢ່າຫຼົງເດ້ ຢ່າຫຼົງເດ້. ຢ່າຫຼົງ. ແມ່ຕູ້ມີເທົ່າໃດໃຫ້ໝົດແມ່ນບໍ່? ນີ້ແຫຼະ ອັນນ່າແທນ ຂ້ອຍຢາກເຫັນພວກມັນຕິດຄຸກ. ມັນບໍ່ຕິດຄຸກ ກໍມັນກໍຕິດຄຸກໃນໃຈ ນະລົກໃນໃຈຂອງມັນນັ້ນແຫຼະ. ເພາະການກະທຳບາບຂອງຄົນນີ້ນະ ບໍ່ໄດ້ຕິດຄຸກກໍເປັນທຸກນະ. ເຊື່ອບໍ່ ອັນແທນ? ບໍ່ໄດ້ເຮັດຫຍັງກໍຕາມ ຖ້າເຮັດຜິດນີ້ ມັນທຸກໃນໃຈເດ້. ສະຫວັນຢູ່ໃນອົກ ນະລົກຢູ່ໃນໃຈເດ້. ຢູ່ນີ້ກໍມີບໍລຸງ? ມີ ຢູ່ໃສກໍມີ ການຕົວະນັ້ນນະ ການຫຼອກມີເບິດ. ແຕ່ວ່າເຮົາຕ້ອງເຕືອນກັນ ຄົນທົ່ວໂລກຕ້ອງຟັງ. ຂ້າພະເຈົ້າຈະບໍ່ເຈາະຈົງວ່າຢູ່ໃສ. ເຕືອນສະຕິຄົນ ເຕືອນສະຕິລູກໃຫ້ລະວັງ ຢ່າໃຫ້ຫຼອກ ໃຫ້ພໍດີພໍປະມານ ໃຫ້ພໍປະມານ. ບາງຄົນຈົນໝົດເນື້ອໝົດຕົວຄໍຂອດເດ້. ໝົດເນື້ອໝົດຕົວ ໝົດຕົວຄໍຂອດ. ມີຫຼາຍຄົນເປັນແບບນັ້ນ. ຜູ້ເອົານີ້ກໍເອົາຈົນບໍ່ຄິດເດ້. ເຂົາຊິມີກິນຫຼືບໍ່ ບໍ່ກ່ຽວເດ້ ເອົາຈົນເບິດເດ້ ວ່າແຕ່ໃຫ້ເອົາເບິດ. ນະ ມັນເປັນແບບນັ້ນ. ໃຫ້ພໍດີພໍງາມພີ່ນ້ອງ ໃຫ້ພໍດີພໍງາມ. ນີ້ ການກະທຳໃຫ້ພໍດີພໍງາມ. ຜ່ານຈາກເລື່ອງນີ້ໄປ ບາດນີ້ພີ່ນ້ອງ ມາເວົ້າເລື່ອງສະຖານະການໃນຢູເຄຣນ. ພີ່ນ້ອງຈຳໄດ້ບໍ່ ຕອນນັ້ນພໍ່ໃຫຍ່ທຣຳກັບເຈດີແວນຊີ້ໜ້າເຊເລັນສະກີ You have no card. ເວົ້າວ່າເຈົ້າຊິສ້າງສົງຄາມໂລກ ເຈົ້າຊິນຳພາໄປສູ່ World War Three. ເອີ.